ຕາມືດຕາມົວບໍ່ ກິນຂອງພໍ່ໃຫຍ່ຫຼາຍນະ. ເອົ້າ ກິນເພິ່ນບໍ່ມີໝ່ອງລົງເນາະ ພໍ່ໃຫຍ່ເນາະ. ເວົ້າເນາະ ໂຍ ຂອງແນວກິນ ຊັ້ນກະບໍ່ຂົ່ມຂືນແມ່ຍິງ ແມ່ຍິງແລ້ວແມ່ນບໍ່? ມັນຂຶ້ນແລ້ວມັນບໍ່ເຫັນຮຸ່ງແລ້ວ. ມັນບໍ່ເຫັນຮຸ່ງແລ້ວ ມັນຢາກຮຸ່ງ. ນັ້ນແຫຼະພໍ່ໃຫຍ່ ຍັງວ່າຢູ່ ຄັນບໍ່ຈັກຫັ້ນ ບໍ່ຈັກໃຫ້ລູກເມຍຜູ້ໃດ ເຫັນບໍ່ ເພິ່ນເວົ້າວ່າ ແລ້ວລູກໃຜເມຍໃຜມັນຊິນັ້ນ. ພາເຂົາພັນຫົວກໍຫຼາຍຄົນແລ້ວ ອັນນັ້ນຂົ່ມຂືນ ເອົາແລ້ວ ເພາະມັນບໍ່ເຫັນຮຸ່ງ ແມ່ນບໍ່? ກໍຍ້ອນໂຕນີ້ແຫຼະ ຕັນຫາຕາມືດແຫຼະ. ແມ່ນແຫຼະ ຊັ້ນເພິ່ນກໍບໍ່ເວົ້າແລ້ວ ອັນພໍ່ກັບລູກນະ ພໍ່ບໍ່ຈັກຕັນຫາ. ແນມເບິ່ງເມຍເຂົາຄືຈັ່ງວ່າຜູ້ສາວເບິດເນາະ. ໂອ້ຍ ມັນບໍ່ໄດ້ຈັກເມຍໃຜນະດຽວນີ້. ຊັ້ນມັນກໍບໍ່ຈູງຄວາຍອອກແຕ່ຄອກແລ້ວ. ໂອ້ ອັນຂອງອັນນີ້ນະ ບໍ່ຍິນບໍ່ເພິ່ນເວົ້ານຳ ກິນແລ້ວໂລດ ຫາໃສກໍບໍ່ມີເລີຍ ເຫັນແຕ່ຄວາຍແລ້ວຈູງອອກໄປທົ່ງເພິ່ນພາດ. ປໍ ແລ້ວໄປບັດນີ້ແມ່ນບໍ່ ປ່ອຍໂຕນັ້ນອອກແລ້ວ ອັນແນວມັນຮ້າຍນັ້ນ. ອອກຮອດຄວາຍເນາະພໍ່ໃຫຍ່ເນາະ. ມັນເປັນໄດ້ ແຕ່ວ່າຢູ່ໃກ້ເມືອງໃກ້ນານະ ອຶບຮອດຄວາຍພໍ່ແມ່ພີ່ນ້ອງເອີຍ ໂຫດເລີຍເນາະ. ກໍມັນຂຶ້ນແລ້ວຄືນອນຢູ່ທົ່ງຢູ່ຄັງຢູ່ບ້ານນອກກໍມີ ເພາະເອົາລົດແລ່ນໄປກາງຄືນກໍຂຶ້ນໄປຫັ້ນແລ້ວວ່າ. ແມ່ນແລ້ວພໍ່ໃຫຍ່ ມີແຮງ ມີແຮງນັ້ນ. ແຕ່ວ່າຍ້ອນຫຍັງ ກໍເປັນໂທດ ກໍເປັນນຳໂຕນີ້ແຫຼະ. ເຖິງຂັ້ນເອົາໂສ້ລ່າມໄວ້ໄດ້ແບບນີ້ເນາະ ຕູ້ເນາະ. ບໍ່ ພໍ່ໃຫຍ່ກໍຢ່າປຸງເຂັ້ມເດີພໍ່ໃຫຍ່. ເມຍຂ້ອຍຖາມຜູ້ໜຶ່ງເລີຍໄດ໋ ຖາມເທື່ອໜຶ່ງ ຖາມຂ້ອຍໄດ໋. ຖາມເລື່ອງຫຍັງພໍ່ໃຫຍ່? ອັນເມຍຜູ້ຫຼັກ 26 ນີ້ ຖາມຂ້ອຍວ່າ ບໍ່ ນອນນຳກັນໄດ໋ ເມຍຄົນນີ້ງາມໆ ມັນວ່າ. ໂອ້ ອັນເມຍນັ້ນໄດ້ຖາມ ແລະບໍ່ມີຂອງອັນນັ້ນມັນບໍ່ມີວ່າຊັ້ນ. ເຈົ້າຊິເອົາບໍ່? ໂອ້ຍ ບໍ່ເອົາເລີຍຂ້ອຍ. ເອົາແລ້ວ ຂີ້ຮ້າຍກໍຊິເອົາ ຄັນມັນມີຂອງອັນນັ້ນນະ. ເຈົ້າເດ ເຈົ້າກັບຜົວຜູ້ຊາຍນີ້ງາມໆ ບໍ່ມີອັນນັ້ນນະ ເຈົ້າຊິເອົາບໍ່? ຂ້ອຍກໍບໍ່ເອົາຄືກັນ ມັນວ່າ. ຂ້ອຍກໍບໍ່ເອົາ ຢ່າວ່າໃຫ້ຂ້ອຍເອົາ ຂ້ອຍກໍບໍ່ເອົາ ແລ້ວຂ້ອຍກໍ ມັນບໍ່ມີອັນ ຄັນບໍ່ມີຕົວນັ້ນກໍມີຄວາມສຸກແຫຼະ ມັນວ່າ ຄົນລາວເທິງບອກ ຄົນບ້ານດຽວກັນ ມີຕົວນີ້ນະ. ມັນຕ້ອງມີກະດໍກະແດ່ນຳເນາະ ພໍ່ໃຫຍ່ເນາະ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາຕູ້ກອນຄືເກົ່າຄືເດີມພີ່ນ້ອງ ເພາະວ່າເພິ່ນຢາກໄດ້ເບ້ຍໜໍ່ໄມ້ປູກ ເລີຍວ່າເອົາເບ້ຍໜໍ່ໄມ້ໄປສົ່ງໃຫ້ຕູ້ກອນພີ່ນ້ອງ ສອງເບ້ຍ ເພິ່ນຢາກໄດ້ເບ້ຍໜໍ່ໄມ້ຫວານພີ່ນ້ອງ. ພໍດີຈັດໄປໃຫ້ເພິ່ນສອງເບ້ຍ ເພິ່ນວ່າຢາກປູກພີ່ນ້ອງ. ມື້ນີ້ກໍຊິໄປທັກທາຍເພິ່ນຈັກໜ້ອຍ ເພິ່ນວ່າເວົ້າເລື່ອງຂອງດີພີ່ນ້ອງ. ເພິ່ນບອກວ່າມີແບບວ່າ ຄົນແບບວ່າເປັນທາດລົມທາດຫຍັງ ກໍເພິ່ນມີຢາໃຫ້ກິນພີ່ນ້ອງ. ໄປເບິ່ງໄປຊົມວ່າມັນມີຈິງຫຼືບໍ່ຈິງ ເຮົາຕ້ອງໄປເບິ່ງໄປຊົມວ່າຕູ້ກອນເຂົາພູດຄວາມຈິງຫຼືບໍ່ຈິງພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ເຂົາບໍ່ເອົານຳ ບໍ່ເອົາເງິນນຳຈັກກີບໄດ໋ ເດັກນ້ອຍສາມສີ່ຄົນນະເຮັດ. ໂອ້ ຄວາມຢາກໄດ້ເນາະພໍ່ໃຫຍ່ ຢາກໄດ້ເຄື່ອງນຳພໍ່ໃຫຍ່. ຫັ້ນນະ ເຫັນບໍ່ ເຫັນບໍ່ ເຫັນບໍ່? ໂອ້ຍ ຂອບໃຈຫຼາຍໆ ລູກຫຼານເອີຍວ່າ. ເຫັນໄດ້ເຈັດແປດດອກ ເຂົາຢາກໄດ້ເນາະ. ຢາກໄດ້ເດ້ ໝໍໜຶ່ງນັ້ນຢາກໄດ້ຂອງຫຼິ້ນ ໝໍໜຶ່ງມັນຢາກໄດ້ອັນ ຂອງວ່າເຈັດແປດດອກຫັ້ນແຫຼະ. ຢາກໄດ້ແຮງໂຕນີ້ເນາະ. ຢາກໄດ້ ໝໍນັ້ນມີເມຍ ໝໍຜູ້ຢາກໄດ້ຂອງຫຼິ້ນນະ ບັດບໍ່ມີເມຍບັດນີ້. ເອົາເຮັດໃຫ້ພໍ່ໃຫຍ່ໂລດວ່າ ເຖິງມື້ໃດຂຶ້ນມາ ກໍບໍ່ເຫິງດອກວ່າ ກໍຊິຟັງເບິ່ງນີ້ແຫຼະວ່າ ໃນນີ້ແຫຼະ ເດືອນນີ້ເດືອນໜ້ານີ້ແຫຼະວ່າຊິຂຶ້ນມາ. ມັນເດີພໍ່ໃຫຍ່ເດີ ບໍ່ເອົາ ລາຄານັ້ນກໍບໍ່ໄດ້ຫຼາຍດອກ ມາຊິແຖມເງິນໃໝ່ອີກ ເຂົາວ່າ. ໂອ້ ເຂົາເວົ້ານັ້ນ 200,000 ແລ້ວບໍ່ເອົາເງິນນຳພໍ່ໃຫຍ່ດອກວ່າຊັ້ນ 200,000 ນີ້ໃຊ້ໃຫ້ຊື່ໆດອກ ອັນ ບໍ່ຕູ້ ຄືປັບຫັ້ນເດ້. ບໍ່ຕູ້ ບໍ່ເຈີຢາກໄດ້ນຳອັນເຈັດແປດດອກ ໄດ້ຢູ່ບໍ່? ເອົາ ກໍໄດ້ນັ້ນແຫຼະ. ແລ້ວ ບໍ່ເຈີຢາກໄດ້ນຳ ບໍ່ເຈີຢາກໄດ້ ບໍ່ແລກໍຢາກໄດ້ນຳເດ້. ກໍເປັນ ຢາກໄດ້ເບິດເດ້ບາດນີ້ໄດ໋. ເຮົາບໍ່ຢາກໄດ້ນະ ເຮົາບໍ່ມີເມຍ. ນັ້ນ ອັນແລະ ເມຍເນາະ. ແຖວຫົນທອງຫົນທາງ ແຖວແຄມທາງເນາະພໍ່ໃຫຍ່. ທາງບໍ່ໄດ້ໃຕ້ທຸກມື້ນີ້ ເອົານ້ອຍໆ ອາຍຸ 16 ປີກໍຍັງມີ. ບໍ່ຄັກແລ້ວ ບໍ່ຄືຕົວຈິງ. ຕົວນີ້ບໍ່ພໍ່ໃຫຍ່? ອັນດຽວກັນ ບໍ່ຄັກ ອັນດຽວກັນໂລດ. ບໍ່ມີວ່າອັນນີ້ ເນາະ ຄືກັນກັບເພິ່ນເວົ້າວ່າ ອັນແມ່ຮ້າງ ໂອ້ ສາມສີ່ຫ້າລູກ ກັບຜູ້ສາວອາຍຸ 17 18 ອັນດຽວກັນ ອັນນັ້ນນັ້ນ. ອັນດຽວບໍ່ພໍ່ໃຫຍ່? ອັນດຽວກັນ ອັນຜູ້ໄດ້ແປດລູກແລ້ວກັບອັນຜູ້ບໍ່ທັນໄດ້ລູກ ອັນດຽວກັນ. ມັນບໍ່ຕ່າງກັນເດ້. ເວົ້າວ່າ ໂອ້ຍ ຊິໄປຕ່າງນັ້ນອັນນີ້ບໍ່ ຄັນເດືອນຢາໂຕອັນນັ້ນຕ່າງອີ່ຫຼີ ຄັນກິນຢານະ. ໂຕໃດພໍ່ໃຫຍ່? ຂ້ອຍໄດ້ໃຫ້ກິນແລ້ວ. ໂອ້ ນຢາອັນຫົວຫັກຫົວຫອມນັ້ນ ໃຫ້ຜູ້ຍິງກິນບໍ່? ໃຫ້ຜູ້ຍິງກິນ. ກິນແລ້ວເປັນຈັ່ງໃດ ເນາະ ຕູ້ເນາະ? ເອົາແລ້ວ ເອົາມາໃຫ້ເມຍໝູ່ເຈົ້າກິນລອງເບິ່ງກວ່າ. ກິນແລ້ວເປັນຈັ່ງໃດນະ? ຕິດຕອດແລ້ວບໍ່? ຫຼາຍເຕີບແລ້ວ ໂຕນັ້ນໃດ. ດຽວ ອັນເມຍ ດຽວຂ້ອຍເຈີຊິປຶກສານຳ. ອັນຜູ້ລາວອາຍຸສູງໆນັ້ນ ຂ້ອຍເອົາມາໃຫ້ກິນແລ້ວ. ຕ່າງໂລດໃດ ຜິດກັບອັນແຕ່ກ່ອນໂລດ. ໂອ້ ກິນເບິດຊຸດໜຶ່ງແລ້ວກໍ ໂອ້ ແຕ່ພໍ່ເຂົາຈັ່ງເວົ້າວ່າຜົວຮັກຜົວຫອມ ແມ່ນອີ່ຫຼີ ຮັກອີ່ຫຼີ. ເປັນຮາກໄມ້ບໍ່ພໍ່ໃຫຍ່? ເປັນຢາຈັ່ງວ່າ ຢາເປັນເມັດແຄບຊູນນີ້. ເອົາມາແຕ່ໃສ ເຮັດເອົາເອງ ພໍ່ໃຫຍ່ເຮັດບໍ່? ເອົາແລ້ວ ກໍຊື້ໃນອັນນີ້ລະສັ່ງມາເດ້ ມັນເວົ້າໃນໂທລະສັບນີ້ ບໍ່ເຫັນບໍ່ ຜົວຮັກຜົວຫອມ. ຊຸດໜຶ່ງ 300,000 ປາຍ ຂ້ອຍຊື້ມາໃຫ້ເມຍຂ້ອຍນີ້ກິນ. ມັນກໍ ລາວເມືອບ້ານລາວນີ້ ມັນກໍຄ້າຍໆກັບຢາຊູກຳລັງ ແຫຼະ ຕູ້ໂຮມໝູ່ເຈົ້ານີ້ແຫຼະກິນ. ຂ້ອຍຊິ ນຶກວ່າເຮັດເອງ. ຂ້ອຍເວົ້າໃນໃກ້ໆນີ້ແຫຼະ. ກິນແລ້ວກໍຜິດໂລດ. ກໍດຽວວ່າ ສະເພາະເຂົາເຈົ້າເອງຫັ້ນນະ ຜົວຫອມຮັກອີ່ຫຼີ ຫອມອີ່ຫຼີ. ກິນແລ້ວໃຈຂຶ້ນບໍ່ພໍ່ໃຫຍ່ ນັ້ນບໍ່? ກໍມັນບໍ່ແມ່ນໃຈຂຶ້ນ ມັນຕ່າງ. ຕ່າງກວ່າເກົ່າເນາະ. ມັນຕ່າງກັບແຕ່ກ່ອນນັ້ນນະ. ຕ່າງກັບຕົວເກົ່າເນາະ. ຂອງມັນຍັງຂຶ້ນ. ມັນກະສັບອີ່ຫຍັງບໍ່? ຂອງຂຶ້ນໃນຫ້ອງຂ້ອຍນີ້ ໃນເຮືອນຂ້ອຍນີ້ ກະສັບ ກະຊິບບໍ່ພໍ່ໃຫຍ່? ຈອກລະລ້ານ ຂອງແທ້ນີ້ນະ. ນັ້ນ ເຫັນ ບໍ່? ບໍ່ແມ່ນເອົາຂອງອັນນີ້ດອກ. ຂອງພໍ່ໃຫຍ່ແຮ່ງເດັດກວ່າເນາະພໍ່ໃຫຍ່ເນາະ. ນັ້ນຄືສັງ. ອັນນີ້ຄັນໄດ້ກິນແລ້ວກໍຜິດໂລດໄດ໋ ໝໍນີ້ກໍດີ. ໃນເຮືອນຂ້ອຍນີ້ນະ ຈັ່ງວ່າຂ້ອຍອັນກິນແລ້ວນັ້ນ ເຂົາມາຫາຂ້ອຍຢູ່ບ້ານກິນມ້າຊຸດນັ້ນເດ້ ຈົນຂ້ອຍຢາກຕາຍ. ໂອ້ ເອົ້າ ພວກນັ້ນບໍ່ຈັກໝູ່ມາຫາເນາະ 8-9 ໂມງແລ້ວກໍ ມັນກໍເບິດແລ້ວ ຊິນອນແລ້ວຄົນ. ແລ້ວບັດແລ່ນຫອບມາຫາຢູ່ ບັດໄປແລ້ວມັນກໍຢາກຕາຍໄປແລ້ວ ບັດນີ້ມັນບໍ່ໄດ້ອັນ ປ່ອຍອັນນັ້ນອອກ ອອກຊີວ່າ. ໂອ້ ອອກຊີເຈນຕິ. ເຈັບບໍ່ໄດ້ທ້ອງນ້ອຍ. ປາໂທ້ ກິນຂອງພໍ່ໃຫຍ່ເພິ່ນບໍ່ມີຫວ່າງລົງບາດນີ້ໂຢ ມັນເກັບກົດຕິເນາະ ໄອ້ໜອມ. ຢູ່ບໍ່ໄດ້ເດ້ເນາະ. ຢູ່ບໍ່ໄດ້ແລ້ວ ລັກຫົວລັກຮອຍກໍຈະໃສ່ໄປແລ້ວບາດນີ້. ໃຜໂທມາພໍ່ໃຫຍ່ນະ? ໂທມາແຕ່ສາລະວັນ. ໂອ້ ເວົ້າບໍ່ນັ້ນດອກ ຂອງບໍ່ມີ ເຂົາຈະເວົ້າແນວນັ້ນດອກ. ບໍ່ພໍ່ໃຫຍ່ ມັນຊິບໍ່ຕາມືດຕາມົວບໍ່ ກິນຂອງພໍ່ໃຫຍ່ຫຼາຍນະ? ເອົ້າ ກິນເພິ່ນບໍ່ມີຫວ່າງລົງເນາະພໍ່ໃຫຍ່ເນາະ. ເວົ້າເນາະ ໂຢ ຂອງແນວກິນ ຊັ້ນກະບໍ່ຂົ່ມຂືນແມ່ຍິງ ແມ່ຍິງແລ້ວແມ່ນບໍ່? ມັນຂຶ້ນແລ້ວມັນບໍ່ເຫັນຮຸ່ງແລ້ວ. ມັນບໍ່ເຫັນຮຸ່ງແລ້ວ ມັນຍັງຂົ່ມຂືນ. ນັ້ນແຫຼະພໍ່ໃຫຍ່ຍັງວ່າຢູ່. ຄັນບໍ່ຈັກຫັ້ນລູກເມຍຜູ້ໃດ ເຫັນບໍ່ ເພິ່ນເວົ້າວ່າ ແລ້ວລູກໃຜເມຍໃຜມັນຊິນັ້ນ. ຜ້າເຂົາພັນຫົວກໍຫຼາຍຄົນແລ້ວ ອັນນັ້ນຂົ່ມຂືນ. ເອົາແລ້ວ ເພາະມັນບໍ່ເຫັນຮຸ່ງແມ່ນບໍ່? ແມ່ນ ຍ້ອນໂຕນີ້ແຫຼະ ຕັນຫາຕາມືດແຫຼະ. ແມ່ນແຫຼະ. ຊັ້ນເພິ່ນກໍບໍ່ເວົ້າແລ້ວ ອັນພໍ່ກັບລູກນະ ພໍ່ບໍ່ຈັກຕັນຫາ. ແນມເບິ່ງເມຍເຂົາຄືຈັ່ງວ່າຜູ້ສາວເບິດເນາະ. ໂອ້ຍ ມັນບໍ່ໄດ້ຈັກເມຍໃຜນະດຽວນີ້. ຊັ້ນມັນກໍບໍ່ຈູງຄວາຍອອກແຕ່ຄອກແລ້ວ. ໂອ້ ອັນຂອງອັນນີ້ນະ ບໍ່ຍິນບໍ່ເພິ່ນເວົ້ານຳ ກິນແລ້ວໂລດ ຫາໃສກໍບໍ່ມີເລີຍ ເຫັນແຕ່ຄວາຍແລ້ວຈູງອອກໄປທົ່ງເພິ່ນພາດ. ປາ ແລ້ວໄປບັດນີ້ແມ່ນບໍ່ ປ່ອຍໂຕນັ້ນອອກແລ້ວ. ອັນແນວມັນຮ້າຍນັ້ນ ອອກມັດຄວາຍເນາະພໍ່ໃຫຍ່ເນາະ. ມັນເປັນໄດ້ ແຕ່ວ່າຢູ່ໃກ້ເມືອງໃກ້ນານະ ອຶກມັດຄວາຍພໍ່ແມ່ພີ່ນ້ອງເອີຍ ໂຫດເລີຍເນາະ. ກໍມັນຂຶ້ນແລ້ວຄືນອນຢູ່ທົ່ງຢູ່ຄັງຢູ່ບ້ານນອກກໍມີ ເພາະເອົາລົດແລ່ນໄປກາງຄືນກໍຂຶ້ນໄປຫັ້ນແລ້ວບາດ. ແມ່ນແລ້ວພໍ່ໃຫຍ່ ມີແຮງ ມີແຮງນັ້ນ. ແຕ່ວ່າຍ້ອນຫຍັງ ກໍເປັນໂທດ ກໍເປັນນຳໂຕນີ້ແຫຼະ. ເຖິງຂັ້ນເອົາໂສ້ລ່າມໄວ້ໂລດໄດ໋ ແບບນີ້ເນາະ ຕູ້ເນາະ. ບໍ່ ພໍ່ໃຫຍ່ກໍຢ່າປຸງເຂັ້ມເລີຍເດ້ພໍ່ໃຫຍ່. ເມຍຂ້ອຍຖາມຜູ້ໜຶ່ງເລີຍໄດ໋ ຖາມເທື່ອໜຶ່ງ ຖາມຂ້ອຍໄດ໋. ຖາມເລື່ອງຫຍັງພໍ່ໃຫຍ່? ອັນເມຍຜູ້ຫຼັກ 26 ນີ້ ຖາມຂ້ອຍວ່າ ບໍ່ ນອນນຳກັນໄດ໋ ເມຍຄົນນີ້ງາມໆ ມັນວ່າ. ໂອ້ ອັນເມຍນັ້ນໄດ້ຖາມ ແລະບໍ່ມີຂອງອັນນັ້ນມັນບໍ່ມີວ່າຊັ້ນ. ເຈົ້າຊິເອົາບໍ່? ໂອ້ຍ ບໍ່ເອົາເລີຍຂ້ອຍ. ເອົາແລ້ວ ຂີ້ຮ້າຍກໍຊິເອົາ ຄັນມັນມີຂອງອັນນັ້ນນະ. ເຈົ້າເດ້ ເຈົ້າກັບຜົວຜູ້ຊາຍນີ້ງາມໆ ບໍ່ມີອັນນັ້ນນະ ເຈົ້າຊິເອົາບໍ່? ຂ້ອຍກໍບໍ່ເອົາຄືກັນ ມັນວ່າ. ຂ້ອຍກໍບໍ່ເອົາ ແຕ່ວ່າໃຫ້ຂ້ອຍເອົາ ຂ້ອຍກໍບໍ່ເອົາ ແລ້ວຂ້ອຍກໍ ມັນບໍ່ມີອັນ ຄັນບໍ່ມີຕົວນັ້ນກໍມີຄວາມສຸກແຫຼະ ມັນວ່າ ຄົນລາວເທິງດອກ ຄົນບ້ານດຽວກັນ ເມຍຕົວນີ້ນະ. ມັນຕ້ອງມີກະດໍກະແດ່ນຳເນາະ ພໍ່ໃຫຍ່ເນາະ. ອັນນັ້ນເນາະ. ຈັ່ງວ່າຂອງໂຕນີ້ນັ້ນ ມັນເປັນຫຍັງ ດ້ວຍຕັນຫາຕາມືດ ຂົ່ມຂືນແມ່ຍ່າແມ່ຍິງ ກະໂຕນີ້ລະ ມັນພາເສຍເງິນເສຍຄຳນັ້ນ. ຜູ້ລາງຄົນວ່າຢາກໄດ້ເດ້ ຂອງຫຼິ້ນຂອງກິນນຳເຈົ້າເດ້ພໍ່ໃຫຍ່ເອີຍ ຢາກໄດ້ກໍມາເອົາ ຂ້ອຍໃຫ້ຢູ່. ບໍ່ໄດ້ຄ້າຮັກ. ບໍ່ແມ່ນຂອງຄ້ຳ ເຄື່ອງຄ້ຳຂອງຄູນໄດ໋ນີ້ ຂອງຂວງໄດ໋. ຂອງຫຼິ້ນ ຂອງຂວງບໍ່ພໍ່ໃຫຍ່ນີ້? ຂອງຫຼິ້ນ. ບໍ່ແມ່ນວ່າໄປນຳຊື່ໆໄດ໋ ລູກເຂົາມາ. ຕ້ອງມີສະຕິເນາະ. ເວລາເຂົາເວົ້າວ່າ ຂອງດີເນາະ. ແຕ່ເວລານັ້ນມັນບໍ່ແມ່ນຂອງດີ ມັນບໍ່ແມ່ນຂອງດີ ແມ່ນ ແມ່ນ ຂອງຂວງ ມີສະຕິເນາະພໍ່ໃຫຍ່ເນາະ ແນວນັ້ນເນາະ. ຂ້ອຍນີ້ຈັກຮ້ອຍລ້ານແລ້ວນັ້ນ ຂ້ອຍເສຍນຳແມ່ຍິງ ຂອງອັນນີ້ ໃຜຢາກໄດ້ລະມາ ຂ້ອຍປັນໃຫ້ໂລດ. ຮັບປະກັນ 1000% ໂລດອັນນີ້ນະ ບໍ່ແມ່ນເວົ້າຫຼິ້ນໄດ໋ ຂອງອັນນີ້ ໜ້າມົວເນາະ ແຕ່ແບບບັນຫາເຈົ້າມີເງິນບໍ່? ໂອ້ ຂ້ອຍນີ້ມັນເສຍຫຼາຍຮ້ອຍລ້ານປານໃດແຫຼະ ແຕ່ລະເມຍຂ້ອຍບໍ່ໄດ້ແມ່ນບໍ່ໄດ້ແຕ່ງຈັກເມຍໃດ. ແຕ່ງເບິດບໍ່ພໍ່ໃຫຍ່? ອໍໂທ້ ໃຜຂ້ອຍບໍ່ໄດ້ແຕ່ງ ຜູ້ 10 20 ລ້ານ ຜູ້ 50 ລ້ານ. ໂອ້ ຂະໜາດຜູ້ນີ້ຍັງບໍ່ແມ່ນເຂົ້າຮອດ 100 ລ້ານແລ້ວບໍ່ພໍ່ໃຫຍ່? ຜູ້ນີ້ນີ້ ຜູ້ປັດຈຸບັນນີ້ນີ້ ອັນໃດ? ຮອດແລ້ວເນາະ ຜູ້ນີ້ນະ ແມ່ນ ຮອດແລ້ວ ຊິແຕ່ງເບິດ ຄຳນີ້ຮອດ ຄຳກໍ 2 ບາດແລ້ວ ເງິນກໍ 50 ແລ້ວ ໂອ້ ມັນກໍ 100 ປາຍລ້ານພຸ້ນແຫຼະເນາະ. ເຫັນບໍ່? ງົວອີກໂຕໜຶ່ງ ຄວາຍອີກໂຕໜຶ່ງ ໝູອີກ ປາໂທ້ ເທົ່າໃດເຈົ້າວ່າ? ບໍ່ແລະ ຊິມີບໍ່ເງິນແຕ່ງເມຍນີ້? ໂອ້ຍ ຕາຍແລ້ວ ຂ້ອຍຈັ່ງວ່າຄັນພໍເອົາ ຊິໃຫ້ເມຍໄດ້ແຕ່ງ ຂ້ອຍເອົາໂລດເມຍນະ. ຂ້ອຍບໍ່ແມ່ນວ່າອັນນັ້ນໃດ ຄືກັນກັບວ່າ ອັນຖາມວ່າເອົາບໍ່ກັບຂ້ອຍນະ ພັງກ່ອນນັ້ນ ຂ້ອຍຢ່າໂລດກັບຜູ້ນັ້ນນະ ອັນພັງນັ້ນ. ຄັນມັນພັງຢູ່ຫັ້ນ ຄັນແບບໄປລົມໄປຫຍັງນີ້ບໍ່ພໍ່ໃຫຍ່? ເຂົາໂທວຽກມາແລ້ວເນາະ ລົມວຽກນຳພໍ່ໃຫຍ່ແລ້ວນະ ບໍ່ຢາກໂທມາຊື່ໆ ບໍ່ຢາກ ເວົ້ານຳເຈົ້າ ແຕ່ບໍ່ໄດ້ ຂ້ອຍຈັ່ງຊິເວົ້າໃໝ່ເດີ ຂ້ອຍຊິໂທຫາດອກ. ຫາເຈົ້ານັ້ນແຫຼ້ວ ມື້ນີ້ແຫຼະຕອນບ່າຍ ແຕ່ກ່ອນເຂົານັ່ງລົງຄລິບຂ້ອຍດຽວນີ້ຫັ້ນ ຍັງເວົ້ານຳເຈົ້າບໍ່ໄດ້. ບ້ານອັນນັ້ນນະ ບ້ານໂຕພໍ່ໃຫຍ່ຊິໄປມື້ນີ້ນະ ຫຼືວ່າຖ້າອັນ ນັ້ນ ໄປຫັ້ນແຫຼ້ວ ຖ້າຜູ້ນີ້ມາຊະກ່ອນ ຂອງຜູ້ນີ້ໄດ້ເວົ້າແລ້ວ ເຮົາກໍໂທບອກ. ໂອ້ ບໍ່ຍາກດອກອັນນັ້ນ ເຮົາບໍ່ໄດ້ໄປມື້ນີ້ກໍດີ ຂອງແນວເຂົາຢາກໃຫ້ໄປເບິ່ງເຂົາ. ບໍ່ທັນຕົກລົງ ຜູ້ນີ້ບັດຢາກມາຕົກລົງກັບເຮົາແລ້ວ ຟັງເບິ່ງຜູ້ນີ້ຊະກ່ອນ. ຖ້າເປັນໄດ້ກໍຟັງຜູ້ຊິມາແລ້ວກ່ອນເຮີ້ຍ. ເຈົ້າ ຜູ້ນັ້ນເພິ່ນຍັງບໍ່ທັນໄປ ເນາະ. ຄັນວ່າບໍ່ໄດ້ໄປມື້ນີ້ກໍມື້ອື່ນ ເທົ່ານັ້ນແຫຼະ ຊິເຮັດໄດ້ຊັ້ນ. ໃຫ້ມາພີ້ກໍບໍ່ຢາກມາ ຄ່າສິ້ນເປືອງຊິເສຍໃຫ້ ສິ້ນເປືອງກໍບໍ່ມີຫຍັງດອກ ມີແຕ່ນ້ຳມັນລົດນັ້ນແຫຼະ. ໂທລະສັບນີ້ກໍມາຕະຫຼອດ ເຂົາຕະຫຼອດ ບໍ່ມີວ່າງເນາະ ພິລຶກ ຄົນຫຼໍ່ນີ້ນະ. ແນວໃດ? ເຈົ້າຮອດໃສແລ້ວດຽວນີ້? ມາຮອດຢູ່ດອກ ອັນຜູ້ອັນຢູ່ອັນບອກເບີເຈົ້ານັ້ນກໍຍັງຖ້າເຈົ້າຢູ່ນີ້ໄດ໋ ດຽວນີ້ໄດ໋. ຄັນຂຶ້ນມາກໍຂຶ້ນໄປ ແລ້ວກໍຂຶ້ນ ລາວຖ້າເຈົ້າຢູ່ດຽວນີ້ນັ້ນ ບ່າວເຈີດນີ້ ຜູ້ນີ້ແຫຼະເມືອພ້ອມດຽວ. ລາວຖ້າເຈົ້າຢູ່ ນີ້ລາວກຳລັງອັນ ຫຼານລາວ ຫຼານລາວປ່ຽນລີ້ນໃຫ້. ກໍບໍ່ເຫິງດອກ ແລ່ນມາແຕ່ສະຫວັນມານີ້ກໍຊົ່ວໂມງກວ່ານີ້ແຫຼະ ຢ່າງກັບ 3 ໂມງກໍຮອດແລ້ວ ພໍດີແລ້ວໄດ້ໂມງ ນັ້ນໄປສັ່ງ.